ມື້ນີ້ເຫັດອອກຢູ່ໃນບ້ານພີ່ນ້ອງ ມາເບິ່ງເຫັດ. ແມ່ບ້ານເພິ່ນເວົ້າວ່າເຫັດອອກຢູ່ນີ້ຫວາ ຫຼາຍບໍ່ເຫັດຫາຊິໄດ້? ປາດໂທ້ ຮ້ອຍ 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 ມາ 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 ຮ້ອຍ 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 ພີ່ນ້ອງ ເກັບເຫັດພີ່ນ້ອງ ປາດໂທ້ ເອົາ ເອົາ ມາເກັບເຫັດ ເຫັດຂາວບໍ່? ສົດໆໃໝ່ໆ ເຫັດຂາວເດ້ ເຫັດຂາວໃໝ່ໆເລີຍເນາະ. ຕາຍ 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 ຄັກໆ ຫາທາງນອກເຈົ້າປົກໄວ້ບໍ່ຫະ? ເຫັດຫຍັງນີ້? ຮະ? ເກັບເຫັດ ເກັບເຫັດ ເຫັດ ເຫັດແກງໃສ່ ເກັບເຫັດແກງໃສ່ໜໍ່ໄມ້ ເຫັດຫຼາຍ ທາງນອກກໍມີ. ອັນນີ້ແຫຼະແມ່ນຕໍມ່ວງເນາະ ຕໍມ່ວງລະຕັດໄວ້ກໍປະມານໄດ້ລະບໍ່ 3 ປີ 4-5 ປີແລ້ວເນາະ ຫາກໄດ້ກິນເຫັດຫຼາຍແລ້ວ. ຕົ້ນມະມ່ວງສໍເນາະ ແຕ່ບໍ່ໄດ້ໃສ່ເຊື້ອເຫັດເຊື້ອຫຍັງ ເກີດເອງໄດ໋ນີ້ເດ້ ເຫັດທຳມະຊາດ ເຫັດທຳມະຊາດນະ. ເຫັດຫຼາຍອີ່ຫຼີພີ່ນ້ອງ ເຫັດທຳມະຊາດ ເຫັດທຳມະຊາດ. ຕໍນີ້ນີ້ມີປະໂຫຍດຢູ່ແດດເລີຍນີ້ ໝາກແຕງກໍເປັນແລ້ວພີ່ນ້ອງ ປູກບໍ່ໄດ້ເຫິງເດີ ກຳລັງເຈາະໄລ່ ເບິ່ງວ່າແປງຊິພາເບິ່ງໝາກແຕງເດີ. ເອົາທີ່ຕົ້ນນີ້ໄປຕຳເລີຍ ບໍ່ ຕຳຫຸ່ງເຫຼືອງສູ່ເຂົາເຈົ້າກິນ ນີ້ ຫຼາຍໜ່ວຍແລ້ວເດ້ ຈັກຄ້າງ ຫຼາຍຄ້າງເຕີບເດ້ນີ້. ມື້ນີ້ມີແຂກມາຮ່ວມງານພາເຂົ້າມື້ນີ້ເດີພີ່ນ້ອງ ກິນເຂົ້າສາມັກຄີ ແກງໜໍ່ໄມ້ຊຸມກັນ. ບ່າວແປງກໍບໍ່ໄດ້ໄປໃສມື້ນີ້ ຢູ່ເຮືອນ ແລ້ວກໍໄດ້ເປີດຄລິບຢູ່ເຮືອນເອງເລີຍມື້ນີ້ ຢູ່ໃນສວນເນາະ. ຕອນຊ່ວຍກໍແຫ້ງຫຼາຍເນາະ ເອົາມາຫຸ່ງນຳບໍ່? ພໍສ່ຳນີ້ ມາເກັບທາງນອກພີ້ນາ ໂອ້ ທາງໃນ ຕຳມາຫຸ່ງທີ່ ແກງເຫັດຕ່າງຫາກ ອັນນີ້ ເອົາເກັບທາງນອກພຸ້ນນະ ຢ່າເຂົາເຈົ້າເອົາ ບໍ່ ອັນນັ້ນມາແກງມາແລງ ເກັບທາງນອກນຳ ເກັບທາງນອກພີ້ນະຫວາ ເກັບທາງໃນ ອັນນີ້ໝາກແຕງເຈາະໄລ່ລະພີ່ນ້ອງ ໝາກແຕງຂ້ອຍເຈາະໃນນະ ປູກມີແຕ່ເບິ່ງເດີ 2 ທິດ ນີ້ໄດ້ກິນເລີຍ 2 ທິດ ເລີ່ມເປັນອັນນີ້ລະນີ້. ດຽວນີ້ໝາກແຕງນີ້ໂລໜຶ່ງ 20 ພັນນະ 20 ພັນກີບ. ອອກຫຼາຍບ່ອນແລ້ວ ເຫັດກໍອອກ ໝາກແຕງກໍອອກ ພີ່ນ້ອງ. ແມ່ນຫຍັງ ປ້ອມຕົກບໍ່ຫະ? ອັນປ້ອມຕົກແລ້ວບັດນີ້. ເລາະເບິ່ງໝາກແຕງກ່ອນ. ປ້າ ກຳລັງງາມພີ່ນ້ອງ ແຕງຂ້ອຍກຳລັງງາມ ກຳລັງເປັນໝາກ. ອັນນີ້ມະເຂືອຄື້ນ ມະແຂ້ງຂົມຊະດອກ ນີ້ແຂ້ງຂົມເດີ ພີ່ນ້ອງຊາວໄທເຮົາຮ້ອງຫຍັງ ຂົມຄັກແທ້ເດ້. ສຽງລົດເພິ່ນກຳລັງເຮັດທາງ. ປ້ອມຕົກບໍ່? ໄມ້ຕັກນ້ຳເອົາ. ຖືວ່າໝົດແລ້ວເດ້ໜໍ່ໄມ້ເຮົາ ພີ່ນ້ອງເອີຍ. ໄປເກາະນີ້ກໍບໍ່ຢາກມີແລ້ວ ມັນລ້າແລ້ວ ໝົດແລ້ວ. ກິນເຂົ້າບ່າຍໆ ກິນເຂົ້າຕອນບ່າຍ. ເຫັດກໍອອກ ໜໍ່ໄມ້ກໍອອກ ແຕ່ງກັນແລ້ວ. ເດ້ ໜ່ວຍນີ້ກໍເປັນແລ້ວ ເລີ່ມເປັນໝາກແລ້ວ ຫຼາຍເຕີບເດ້. ຂ້ອຍເລືອກຂອງຂ້ອຍ ເອົາໜ່ວຍໃດກໍໄດ້. ອັນນີ້ລັກກິນ ລັກກິນຕະຫຼອດເດ້ ຍາເພິ່ນລັກກິນປາ ລັກກິນຕະຫຼອດເດ້. ບໍ່ລັກແລ້ວ ຍາມເພິ່ນບໍ່ຫິ້ວເນາະ ບໍ່ໄດ້ລັກອີແຕວ. ແຕວໂຕຜູ້ເດ້ ໂຕຜູ້ພີ່ນ້ອງ. ນີ້ລະໝາກແຕງເດີ ຊິນັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ພໍດີ 10 ຄູ່ເນາະ 10 ໜານ 10 ໜານ. ໝາກແຕງຂ້ອຍເລີ່ມເປັນໝາກແລ້ວ. ບາງຄົນ FC ບາງທ່ານວ່າ ຊິນານເປັນບໍ່? ບໍ່ໄດ້ນານເດ້ພີ່ນ້ອງເອີຍ ຜູ້ດຽວເປັນ. ເຮົາປູກຢູ່ເຮືອນ. ຮະ? ສົ້ມໃສ? ສົ້ມໃສ່ ສົ້ມໝູຕັງດວງນັ້ນນະ. ຄືວ່າທຳມະດາບໍ່ໄດ້ມີແນວໃດດອກ ເລື່ອງມັນຫາໄປນີ້ນະ ມັນໄປນະ. ບ່າວແປງບໍ່ໄດ້ຄ່ອຍຕັດຄລິບເດ້ພີ່ນ້ອງເອີຍ ຣີວິວໃນຄອບຄົວໃຫ້ເບິ່ງ ບໍ່ໄດ້ຄ່ອຍຕັດຄລິບ ຖ່າຍຍາວເລີຍ. ກິນເຂົ້າສາມັກຄີຢູ່ເຮືອນຢູ່ຊານ ແລ້ວກະຣີວິວໝາກແຕງໃຫ້ເບິ່ງ ແລ້ວກະເຫັດ. ເຫັດກາບ. ກຳລັງຕົ້ມໜໍ່ໄມ້ ກິນງ່າຍນຳກັນເດີພີ່ນ້ອງເດີ. ຕົ້ມໜໍ່ໄມ້ຢູ່. ກິນດຸໆນະ ມັນຈັ່ງແຊບ. ເຂົາກໍບໍ່ຜ່ານລະ. ມາ ມາກິນເຂົ້າພີ່ນ້ອງ. ກິນເຂົ້ານຳດຽວແກງໜໍ່ໄມ້ນີ້. ຜູ້ເຂົ້າ ທົດລອງ ວຽກໃໝ່ ຊ່ວງຝຶກອົບຮົມເງິນເດືອນແມ່ນເລີ່ມແຕ່ ຢ່າໄປໃສ່ຢາ 1,600,000 ກີບ 2,300,000 ກີບ. ເອົາ ພໍ່ບ້ານກິນເຂົ້າ. ເອົາ ກິນໂລດ ກິນໂລດ. ຂຶ້ນກັບຕຳແໜ່ງທີ່ເຮັດ ຫຼືຈາກຝຶກອົບຮົມ ມາເດີ ມາເດີ ມາເດີ. ແລ້ວແມ່ນໄລ່ ອ່ານປະກາດພະນັກງານ ອ່ານປະກາດຫາພະນັກງານເຮັດວຽກ ຕາມການຜະລິດ ເງິນເດືອນ ເຮັດຫຼາຍໄດ້ຫຼາຍ. ມາ ເຂົ້າມາ ເຂົ້າມາ ມາກິນນຳກັນໝົດສູ່ຜູ້ສູ່ຄົນ ພີ່ນ້ອງມາກິນເຂົ້ານຳກັນເດີ ກິນເຂົ້າງ່າຍໂດ ແລງໂດເນາະ.